ພໍ່ເຈົ້ານີ້ ຟັງເດີ ເຮົາຊິບອກເດີ. ແນວໃດ? ເພິ່ນບອກວ່າ ເພິ່ນຊິມາຢູ່ນຳເຈົ້ານະ ປະມານ 25 ມື້. ໂອ້ ຄັນຢູ່ບໍ່ຮອດພຸ້ນລະ ເພິ່ນຊິບໍ່ເອົາເງິນ. ໂອ້ ມາ ຈັບມື ຈັບມື ມາ ເບິ່ງ ໂດຍ ເອົາ ໃຫ້ເປັນສິນເປັນທຳເດີລູກເດີ. ແຕ່ວ່າເຈົ້າກໍໄດ້ຫຼາຍເຕີບແລ້ວໄດ໋ ບໍ່ແມ່ນບໍ່ໄດ້ເດ້. ເຮັດຫັ້ນເຮັດນີ້ ບັດນີ້ຍັງໂບກ ຍັງກໍ່ໄດ້ແລ້ວ. ຍັງໂບກ ບາດຕິດບານປະຕອກປະຕູຄຸຍແລ້ວ ມື້ອື່ນກໍໄດ້ຕິດບານເດ້ ງານເຈົ້າມາແລ້ວ. ເລີ່ມແຕ່ມື້ອື່ນນີ້ແຫຼະ. ໄປແອມພາກະຈາດມື້ວານນີ້ ກໍພໍ່ກໍໄດ້ໃຫ້ພໍ່ນ້ອງອູນ້ອງອີນີ້ ລາວກໍພໍໄດ້ເງິນຊື້ເຜັດແປ້ງນົວ. ໂດຍ. ໄປ ໄປ ພີ່ນ້ອງເອີຍ ພຸ້ນ ໄປຢືນຖ້າຢູ່ພຸ້ນລະ. ສາຍຟ້າເອີຍ ສາຍຟ້າ ໄປກ່ອນເດີ ໄປກ່ອນເດີ ໄປກ່ອນ ໄປກ່ອນ ປິດເຮືອນປິດຊານດີໆເດີ ຮະ ປິດປະຕູດີໆເດີ ລະບ່າວໄປກ່ອນ. ພີ່ນ້ອງເອີຍ ໂທ້ ປິດປະຕູກ່ອນ ພີ່ນ້ອງເອີຍ ປິດໃຫ້ເພິ່ນເດີ ເພິ່ນຮ້າຍແລ້ວບໍ່ປິດ ໂອ້ ປິດດີໆ ເຈົ້າຄືບໍ່ອອກມາກ່ອນ? ເອົາອອກທາງນັ້ນ ໄປ ຂຶ້ນ ໄປ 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 ພີ່ນ້ອງເອີຍ ດຽວພົບເຈີກັນຢູ່ເຮືອນນ້ອງອູນ້ອງອີ ຢູ່ນຳພໍ່ຊ່າງພຸ້ນແຫຼະເນາະ ບໍ່ຮູ້ວ່າຊິພໍ້ຫຼືບໍ່ ພີ່ນ້ອງເອີຍ ລຸ້ນໄປເນາະ ຄັນບໍ່ພໍ້ກະພຸ້ນແຫຼະ ເມືອພໍ້ຢູ່ເຮືອນພໍ່ຊ່າງພຸ້ນແຫຼະ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ. ມາ ພີ່ນ້ອງເອີຍ ຮອດແລ້ວ ຮອດແລ້ວ ບາດນີ້ເນາະ ຢູ່ຢູ່ບໍ່ ທະວີນີ້ ຫຶ ຄືງຽບແທ້ ຢູ່ຢູ່ບໍ່ ຫຶ ລຸ້ນເບິ່ງ ລຸ້ນເບິ່ງ ຢູ່ຢູ່ບໍ່ ຢູ່ຢູ່ຢູ່ເນາະ. ມາແບບບໍ່ໄດ້ບອກເລີຍ ມາແບບບໍ່ໄດ້ບອກເລີຍ. ມາແບບບໍ່ໄດ້ບອກ ມາແບບເຊີໄພເລີຍນະ ພີ່ນ້ອງ. ນີ້ ລາວວ່າ ໂອ້ ລາວຊິດີໃຈຫຼືລາວຊິເສຍໃຈເນາະ. ມັນມຸງແລ້ວເດ້ ມື້ອື່ນໜ້າຈະແລ້ວ. ພີ່ນ້ອງ ມາສັບເຕີມຈະໄດ້ພາສາ ສ້າງ ເອົາລູກນ້ອງມາຝາກແດ່. ເອົາມາທຳເຈົ້າ ເອົາລູກນ້ອງມາສົ່ງ ລູກນ້ອງມາສົ່ງ ເອົາຢູ່ບໍ່? ຮະ ບໍ່ ຄັນບໍ່ເອົາຊິເອົາເມືອສົ່ງ. ຮະ ຊິເອົາຜົວແລ້ວ. ເອົ້າ ຄືວ່າແນວນັ້ນລະບັດນີ້. ສະບາຍດີເດີ. ສະບາຍດີ ເປັນໄດ? ໂດຍ ສະບາຍ ເຮືອນຄົວເພິ່ນ ເພິ່ນກໍ່ໝຸ່ມໝຸ່ມຢູ່ແລ້ວຫຼືບໍ່? ຍັງຢູ່. ໂອ້ ມີບານຄັກແນ່. ໂອ້ຍ ມີແລ້ວອະ ບໍ່ທຳມະດາ. ບໍ່ ກໍມື້ອື່ນ ມື້ພຸ້ນແລ້ວຊິຊ່ຳໄດ. ມື້ນີ້ເມືອບໍ່ມື້ນີ້? ວ່າພຸ້ນແລ້ວ ຄ່ຳພຸ້ນແລ້ວ ວ່າຄັນວ່າເຂົາສົ່ງກໍຊິເມືອ. ໂອ້ ເຂົາມາແລ້ວ ມາເຮັດວຽກບໍ່ ຫຼືວ່າມາແນວໃດ? ຖາມໄດ້ບາດ. ມາເຮັດວຽກແລ້ວ ມາເຮັດວຽກກໍດີແລ້ວ. ມື້ອື່ນກໍເລີ່ມຕົ້ນເລີຍ. ໂອ້ ນີ້ແຫຼະ ໂດຍ ແລ້ວພໍດີເມືອນຳພໍ່ ບາດເຮັດຢູ່ນຳພໍ່ກ່ອນ. ຟັງເດີ ມາຢືນຂ້າງພໍ່ເຈົ້ານີ້. ຟັງເດີ ເຮົາຊິບອກເດີ. ແນວໃດ? ເພິ່ນບອກວ່າ ເພິ່ນຊິມາຢູ່ນຳເຈົ້ານະ ປະມານ 25 ມື້. ໂອ້ ຄັນຢູ່ບໍ່ຮອດພຸ້ນລະ ເພິ່ນຊິບໍ່ເອົາເງິນ. ໂອ້ ມາ ຈັບມື ຈັບມື ມາ ເບິ່ງ ໂດຍ ເອົາ ໃຫ້ເປັນສິນເປັນທຳເດີລູກເດີ. ແຕ່ວ່າເຈົ້າກໍໄດ້ຫຼາຍເຕີບແລ້ວໄດ໋ ບໍ່ແມ່ນບໍ່ໄດ້ເດ້. ເຮັດຫັ້ນເຮັດນີ້ ບັດນີ້ຍັງໂບກ ຍັງກໍ່ໄດ້ແລ້ວ. ຍັງໂບກ ບາດຕິດບານປະຕອກປະຕູຮຸຍແລ້ວ ມື້ອື່ນກໍໄດ້ຕິດບານເດ້ ງານເຈົ້າມາແລ້ວ. ເລີ່ມແຕ່ມື້ອື່ນນີ້ແຫຼະ. ໄປແອມພາກະຈາດມື້ວານນີ້ ກໍພໍ່ກໍໄດ້ໃຫ້ພໍ່ນ້ອງອູນ້ອງອີນີ້ ລາວກໍພໍໄດ້ເງິນຊື້ເປັດແປ້ງນົວ. ໂດຍ ເຈົ້າຢູ່ກໍເອົາສາມ ບາດນີ້ຈັກໜ້ອຍກໍເຮືອນອັນນັ້ນອັນນີ້. ພໍດີໄດ້ຫຼາຍຄົນປະຈຳເລີຍເຈົ້າ. ເພາະວ່າພໍ່ກໍຍັງບໍ່ທັນໄດ້ທັກຫາ ກໍດີໃຈແລ້ວເຈົ້າມາແລ້ວກໍດີ ດີກວ່າໄປທົ່ວທີບ. ໂດຍ ບໍ່ໄດ້ໄປທາງໃດ ແລ້ວກໍພໍ່ກໍດີໃຈຢູ່ພຸ້ນ ເຮັດເຮືອນເຮັດຊານ ຢາກຫາກິນນີ້ແຫຼະ ເຮັດແນວໃດຄືພໍ່ນີ້ແຫຼະນີ້. ບໍ່ມີເວລາພັກ ຢາກຮ້ອນຢາກໜາວກໍຢູ່ໃນນີ້ແຫຼະ ເຫັນພໍ່ກໍຢູ່ນີ້ແຫຼະ. ມາຊ້ຳແລ້ວເຮົາບໍ່ໄດ້ມາ. ຊ້ຳກໍ ມາຊ້ຳເອົາ ຊ້ຳກໍຫ້ວຍ ມື້ອື່ນມື້ຮືກໍພຸ້ນແຫຼະກັບບ້ານ. ໄດ້ຢູ່ແຕ່ວ່າ ໄດ້ຢູ່ແຕ່ວ່າ ຄືເວົ້ານະ ຄັນຢູ່ບໍ່ຮອດພຸ້ນລະແມ່ນບໍ່ເອົາເງິນແຕ່ວ່າ. ເພິ່ນເວົ້າໃນນັ້ນໄດ໋ ຜູ້ຊ່າງເອີຍ. ໂອ້ ສົງໄສຈະມີເງິນຢູ່ລະບໍ່ເນາະ. ຈັ່ງວ່າ ດີໃຈນຳແຫຼະ. ຈັກໜ້ອຍກໍຫ້ວຍ ໄດ້ຂ່າວດີກັບເຂົາເບົາໄລ ເຂົາອັນເບົາລີແລ້ວ ຊິໄດ້ຕາມພໍ່ອີກ. ກຳລັງຢູ່ ສູ້ຊົນຢູ່ໄດ໋ ເຄສໃໝ່ເຂົ້າມາ. ວ່າແນວໃດ? ນາຍບ້ານເພິ່ນກໍຂໍຄວາມຊ່ວຍເຫຼືອ ຄືເວົ້າຫັ້ນແຫຼະ ແຕ່ວ່າເບົາລີໄປຖ່າຍຢູ່ວານນີ້ ຂໍຄວາມຊ່ວຍເຫຼືອ. ແມ່ນໆ ຢູ່ໃສນະ? ຢູ່ແຖວເຂດໃກ້ໆນີ້ແຫຼະ ໃຫ້ບ່າວແກ້ວໄປ ເພິ່ນກໍຄືຊິບໍ່ມີເວລາ ເພິ່ນ ຢູ່ບ້ານນີ້ບໍ່? ແມ່ນ ແຕ່ວ່າບ່າວລີໄປຢູ່ ແຕ່ວ່າມື້ນີ້ເພິ່ນກໍຢູ່ ເພິ່ນວ່າ ພໍ່ກໍລົງທຶນຫຼາຍຢູ່ໄດ໋ ເພາະວ່າ ໂດຍ ພໍ່ຢາກໄດ້ ມີແນວຢາກໄດ້ນຳເພິ່ນ. ໄປຂໍໄປຫານາຍບ້ານເພິ່ນກໍ ໂດຍ ຕົກລົງຮັບໂຢ ຢາກເພິ່ງແລ້ວ ທາງ FC ກໍດີ ເພິ່ນວ່າຢາກໃຫ້ ໃຫ້ເບິ່ງ ປະສົມກັບໂຕນີ້ ເບິ່ງແບບວ່າມີບ່ອນຢູ່ບ່ອນເຊົາ ໂດຍ ບໍ່ມີບ່ອນປຸກເຮືອນປຸກຊານ ຢູ່ນຳດິນລັດຫັ້ນນາ ຢູ່ດິນລັດ. ໄຮ່ນາກໍບໍ່ໄດ້ມີເດ້ບ່າວໄລ ໂດຍ ກໍມັນນີ້ກໍສົນໃຈຢູ່ ໂດຍ ພໍ່ຊ່າງກໍລົມແລ້ວກັບບ່າວລີ ແຕ່ວ່າ ໂດຍ ເພິ່ນກໍຍັງແບບວ່າເວົ້າແບບ ມັນເວົ້າບໍ່ຢາກເປັນຫັ້ນແຫຼະ ໂດຍ ແຕ່ວ່າຊິຫາພໍ່ຊ່າງຊ່ວຍເຮັດຫັ້ນເຮັດນີ້ໃຫ້ໄດ້ຢູ່ ຄືພໍ່ຊ່າງຢາກໄດ້ເງິນກ້ອນໃດກ້ອນໜຶ່ງ ຊິມາຊື້ດິນຄືເພິ່ນເວົ້າຫາ ຍັງເປັນໄປບໍ່ໄດ້ ເພາະວ່າ ໂດຍ ທາງນາຍບ້ານເພິ່ນກໍຂໍຄວາມຊ່ວຍເຫຼືອຊື່ໆ ແຕ່ວ່າເລື່ອງມີລູກໄດ໋ ໂດຍ ຂ້ອຍນີ້ຊິເອົາລູກຫັ້ນເມືອໃຫ້ນາງສຸກລ້ຽງ. ອໍ ເຈົ້າຢາກໄດ້ລູກນຳເພິ່ນ. ແມ່ນ ແລ້ວກໍປະມານເບິ່ງທ້ອງປະມານ 6-7 ເດືອນພຸ້ນແຫຼະ ຂ້ອຍເບິ່ງ ໂອ້ ແລ້ວຂ້ອຍກໍຕິດຕາມ ຈົນລົງທຶນເອົາໂທລະສັບໜ່ວຍໜຶ່ງໃຫ້ລູກຂອງເພິ່ນນະ ລູກເພິ່ນກໍແຕ່ວ່າຍັງນ້ອຍສ່ຳນີ້ແຫຼະ ເປັນລູກ ເພິ່ນຢູ່ ແລ້ວເພິ່ນຢູ່ໃສຕອນນີ້ນະ? ຍ່າງໄປແຖວນີ້ແຫຼະ ໃນຂ້າງໂຮງຮຽນຫັ້ນ ບ່າວລີກໍໄປ ເຈົ້າຮູ້ຈັກຢູ່ ແລ້ວກໍເພິ່ນໄປຖາມຢູ່ ນ້ອງມີແຕ່ໄຫ້ກັບໄຫ້ ວານນີ້ບໍ່ໄດ້ເວົ້າຫຍັງ ເພາະວ່າເຫັນຄວາມທຸກ ນ້ຳໃນບໍ່ມີ ຕັກນ້ຳໜອງ ໂດຍ ໃສ່ມາ ນຳມາກິນກັບນ້ຳສ້າງ ກໍມີແຕ່ຫາເຊົ້າກິນຄ່ຳຫັ້ນແຫຼະ ຫາແຍ່ໄຂ່ມົດແດງ ໂດຍ ໂດຍ ຕັດອ້ອຍ ແຕ່ເພິ່ນຖືພາເດ້ ໄປຫາຕັດອ້ອຍ ເພິ່ນຖື ເອົາ ເພິ່ນບໍ່ໄດ້ມີຜົວບໍ່? ບໍ່ ບໍ່ມີຜົວ ປະກັນເນາະ ປະກັນແລ້ວ ບັດຖືພາຫັ້ນນະ ຖືພາຄາທ້ອງບັດນີ້ ຢາກໄດ້ລູກມາໃຫ້ ອໍ ແລ້ວ ລ້ຽງ ແລ້ວເພິ່ນວ່າແນວໃດ ຈະເວົ້ານຳເພິ່ນນະ? ກໍເວົ້າຕົກລົງປົງໃຈໃຫ້ເບິດ ຈົນເວົ້ານຳນາຍບ້ານ ຈົນເອົາເບີນາຍບ້ານ ເພິ່ນວ່າເພິ່ນລວມກັນແລ້ວ ໂດຍຊິບໍ່ໄດ້ໃຫ້ໃຜ ເພິ່ນວ່າຢາກໃຫ້ພໍ່ຊ່າງຜູ້ອາໄສວ່າເມືອລ້ຽງເປັນລູກບຸນທຳ ໂດຍ ຄັນໄດ້ອີ່ຫຼີກໍທາງບ່າວລີກໍຊິມາຜູກແຂນເລີຍເດ້ ເພິ່ນເວົ້າກັນ ອໍ ຜູກແຂນເຮັດຄືແບບວ່າລູກໄປບ່າວບຸນບໍ່ ໂດຍ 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 ແບບນັ້ນນະ ຊິເບິ່ງ ຄືພໍ່ຊ່າງນີ້ກໍຄັນຊິເວົ້າຜູ້ດຽວກໍຢ້ານຜິດຫັ້ນນະ ໂດຍ ເພິ່ນວ່າຢາກຂໍບ່ອນດິນຢູ່ ຄັນວ່າມີບ່ອນເຂົາຄ້ຳເຂົາຂາຍກໍເງິນພໍແດ່ກໍ ພໍ່ຊ່າງກໍມີກໍບໍ່ຫຼາຍ ກໍຊິໃຫ້ໄດ້ຢູ່ ເວົ້າຄວາມຈິງແຫຼະ ດ້າມໝື່ນລົງມານີ້ຊິຊ່ວຍໄດ້ຢູ່ ໂດຍ ຄັນເກີນຫັ້ນກໍຊິບໍ່ມີວ່າຊັ້ນຊະ ໂດຍ ເພາະວ່າເອົາຜູກຄໍຕໍ່ແຂນແຫຼະ ເພິ່ນໃຫ້ເອົາມາລ້ຽງແລ້ວລະ ເພິ່ນກໍເອົາແຕ່ສ້າງຄິດເຫັນເປັນໄປ ໂດຍ ແຕ່ຂໍສິ່ງທີ່ວ່າຢາກມີບ່ອນຢູ່ບ່ອນເຊົາ ຢາກມີໝ່ອງຢູ່ໝ່ອງເຊົາ ແມ່ນໆ ດິນບ່ອນປູກເຮືອນ ວ່າຊັ້ນຊະ ດຽວນີ້ ໂດຍ ທາງນາຍບ້ານເພິ່ນເລີຍໃຫ້ຢູ່ນຳດິນໂຮງຮຽນຊື່ ໆ ໂດຍ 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 ເພິ່ນໃຫ້ຢູ່ໄດ້ ຕ້ອງມີກຳນົດວ່າ 5 ປີ ປີນີ້ປີທີ່ສຸດທ້າຍເດ້ ປີ 2026 ເບິດ 2026 ກໍຢູ່ ໂດຍ ໄປຢູ່ໃສຫັ້ນນະ ເພິ່ນມີລູກຈັກຄົນນະ? ລູກເພິ່ນຫັ້ນ ເພິ່ນເວົ້າວ່າຫ້າ ຫາກບໍ່ໄດ້ຢູ່ນຳ ມີຜູ້ໜຶ່ງກັບຫຼານ ອໍ ຫຼານກໍຍັງນ້ອຍໆຢູ່ດອກ ຄົນນະ ຊ່ຳໄດ້ຊ່ຳໃດ ຜູ້ທີ່ເພິ່ນທ້ອງ? ປະມານ ລາວວ່າ 40 ປາຍ ຂ້ອຍເບິ່ງນີ້ຕ້ອງບໍ່ຮອດ ປະມານ 37 38 ຊ່ຳບໍ່ຢູ່ເຮົານີ້? ເອີ ສີຂາວນັ້ນແຫຼະ ຄັນຊິເວົ້າສົມທຽບກໍຊິເລື່ອນເມືອຊ່າງກໍປະມານ ໄປ 7-8 ປີໄປ ຄັນຊິເລື່ອນເມືອຊ່າງ ລູກນະ ແມ່ນ ແຕ່ວ່າເພິ່ນນັ້ນຊິເອົາຜົວແຕ່ນ້ອຍ ຂ້ອຍເບິ່ງ. ອໍ ໄດ້ລູກອອກມາ 13 14 ນະ ເອົາຜົວນະ ຈັ່ງໄດ້ຫຼານຫັ້ນນະ ຂ້ອຍເບິ່ງ. ໂດຍ ໂດຍ. ໂອ້ ເພິ່ນມີຫຼານແລ້ວບໍ່? ມີຫຼານກິນນົມ ໄປຫາເງິນຊື້ນົມໃຫ້ຫຼານກັບຊື້ເຂົ້າ. ພໍ່ຊ່າງກໍໄດ້ແບ່ງໃຫ້ ເມື່ອສີເຂົ້າກໍຄິດວ່າຈະໄດ້ລູກເພິ່ນແຫຼະ ຂອງເພິ່ນເວົ້າ ໄປເວົ້ານຳນາຍບ້ານ. ໂດຍ ບັດນີ້ແລ້ວກໍນາຍບ້ານກໍຕົກລົງ ມື້ເຊົ້ານີ້ຂ້ອຍກໍໄປ ເພິ່ນກໍຈົນເອົາເບີໂທໃຫ້ຫັ້ນນະ. ໂດຍ ເພິ່ນວ່າເອົາລູກເມືອແຫຼະ ເອົາເມືອລ້ຽງເມືອເບິ່ງ ແລ້ວກະເລື່ອງເງິນຄຳນັ້ນ ຄັນວ່າພ້ອມໂຮມໄດ້ແຫຼະ ເພິ່ນວ່າຈະຂໍດິນຢູ່ ກໍວ່າ ໂດຍ ຄັນວ່າມີບ່ອນຄ້ຳບ່ອນຂາຍ ພໍຊື້ໃຫ້ໄດ້ບໍ່ ຫຼືວ່າ FC ບໍ່ຄິດເຫັນເອື້ອຍນ້ອງພໍໄດ້ຊ່ວຍກັນໄດ້ ກໍບາງເທື່ອເປັນໄປໄດ້ ຂ້ອຍວ່າຫັ້ນນະ. ໂດຍ ເພາະວ່າເຈົ້າບໍ່ມີບ່ອນຢູ່ບ່ອນເຊົາ ຫາເຊົ້າກິນຄ່ຳ. ຄືຄວາມໝາຍນີ້ ຄັນເພິ່ນຄອດລູກອອກມາແລ້ວ ເພິ່ນຊິໃຫ້ຄົນອື່ນລ້ຽງບໍ່? ກະລ້ຽງກະເພິ່ນ ຄວາມໝາຍຂອງເພິ່ນຫັ້ນນະ. ແມ່ນ ເພິ່ນວ່າ ແລະ ລ້ຽງກະບໍ່ກຸ້ມ ແລະເຈົ້າກໍເລີຍວ່າ ແມ່ນ ຊິຜູກແຂນເອົາໄປລ້ຽງ. ແມ່ນ ຜູກແຂນເອົາໄປລ້ຽງ ເພິ່ນກະລ້ຽງຫຼານລ້ຽງຫຍັງກະມັນບໍ່ກຸ້ມແລ້ວ ເພາະວ່າເຂົ້ານ້ຳແລງງາຍບໍ່ມີ. ຫາເຊົ້າກິນຄ່ຳເດ້ ຄັນເວົ້າຕົວຈິງກະບໍ່ມີແລງງາຍຫັ້ນແຫຼະ. ໂດຍ ລ້ຽງກໍບໍ່ກຸ້ມບໍ່ຫຸ້ມ. ຈັກເດືອນແລ້ວເພິ່ນທ້ອງ? ຂ້ອຍເບິ່ງປະມານໝ່ອງ 7 ເດືອນ 8 ເດືອນນີ້ແຫຼະ. ໂອ້ ຊິອອກໄດ້ຕົວະຊັ້ນນີ້ເນາະ. ແມ່ນ ໃຫຍ່ແລ້ວ ທໍ່ແຕ່ເພິ່ນມັດແພມັດຫຍັງ ຄືຊິແບບວ່າຢາກຮັກສາທ້ອງ ເຕັມທີ່ໄດ້ເຮັດງານໜັກໆນີ້ແຫຼະ. ໂດຍ ຄືພໍ່ຊ່າງນີ້ເວົ້າວ່າໄປກວດໄປຝາກຢູ່ບໍ່ ເພິ່ນກໍຊິບໍ່ກ້າໄປ ເພາະວ່າເວົ້າກັນ ມັນຊິຄົນຫາເຊົ້າກິນຄ່ຳ. ໂດຍ ມັນຊິບໍ່ມີເວລາແຫຼະ. ແມ່ນໆໆ ຈົນຄ່ຳຈົນມືດ ຄືມື້ນີ້ເພິ່ນວ່າຢູ່ ເພິ່ນຢູ່ສອງຄົນກັບຫຼານບໍ່ ເພິ່ນບໍ່? ອັນນັ້ນນະ ສອງຄົນກັບລູກ ແລ້ວກໍຫຼານຜູ້ໜຶ່ງ. ອໍ ຜູ້ນີ້ເປັນສາມ ຜູ້ນີ້ເປັນສາມ. ແມ່ນ ແຕ່ວ່າເພິ່ນວ່າບ່າວລີກໍວ່າຖ້າເພິ່ນວ່າຊິມາຈອບຢູ່ ຈັກເພິ່ນມາບໍ່ມາ. ໂດຍ ກໍຊິແຊັດຫາເບີໂທທາງນາຍບ້ານ ຂ້ອຍໄປລົມແລ້ວລາຍລະອຽດ ເພິ່ນຊິບໍ່ໄດ້ໃຫ້ໃຜດອກ ຊິໄປໃຫ້ຄົນແບບວ່າຊິມາໃຫ້ ຝາກໃຫ້ພໍ່ຊ່າງນີ້ລ້ຽງ. ໂດຍ ໃຫ້ແມ່ສຸກໄປລ້ຽງ. ລ້ຽງ ບັດນີ້ໂຕພໍ່ຊ່າງທີ່ມີພາລະນີ້ແມ່ນ ໂຕນີ້ເພິ່ນຢາກໄດ້ດິນດອນຕອນຫຍ້ານີ້. ໂດຍ ອໍ ຄັນວ່າເກີນໄປກໍພໍ່ຊ່າງກໍ ຍອມຄືກັນຕິ? ຍອມ ແມ່ນ ແຕ່ວ່າສ່ຳໃດສ່ຳໜຶ່ງນີ້ພໍບືນໄດ້ກໍຊິບືນຢູ່. ຂອງພໍ່ກໍຢາກໄດ້ໃຫ້ນາງສຸກນີ້ຫັ້ນແຫຼະ. ຢາກໄດ້ໃຫ້ ແມ່ນ ຢາກໄດ້ລູກວ່າຊັ້ນຊະ ເຈົ້າກໍເນາະ. ແມ່ລູກແມ່ສຸກກໍຊິໄດ້ເລີຍນະບັດນີ້ເນາະ. ກໍເບິ່ງແລ້ວ ເປັນດັ່ງຄວາມຝັນບໍ່ ຫຼືວ່າແນວໃດຫັ້ນນະ. ກໍຍັງລໍລຸ້ນ ໃຈເຈົ້າກໍຢາກໄດ້ລູກເນາະ ແມ່ນ ເພາະວ່າບໍ່ມີລູກ ພີ່ນ້ອງ ທາງພໍ່ຊ່າງແລ້ວກໍ ເຮົາສ້າງເຮົາສາກະມີຜູ້ໃຊ້ ອາຍຸເຮົາກະ ແມ່ນ ບໍ່ແມ່ນນ້ອຍໆແລ້ວເນາະ. ແມ່ນ ຢາກມີລູກມີເຕົ້າ ພໍໄດ້ເວົ້າໄດ້ວ່ານຳ ເຖົ້າມາພໍໄດ້ຕັກນ້ຳໃຫ້ກິນເນາະ. ແມ່ນ ອັນນີ້ກໍຄືເວົ້າຫັ້ນແຫຼະ ຢູ່ຜູ້ດຽວສອງຄົນກໍແງມໆຢູ່. ໂດຍ ແຕ່ວ່າເມຍເປັນຫັ້ນເປັນນີ້ກໍບໍ່ແຮງເລີຍ ບໍ່ມີລູກມີເຕົ້າເບິ່ງ ອາໄສເອື້ອຍນ້ອງເພິ່ນກໍບໍ່ໄດ້ມີໃຜ. ໂດຍ ຜູ້ນ້ອງສາວນັ້ນກໍບໍ່ໄດ້ມີລູກ ແມ່ກະແດງນີ້ກໍໄດ້ ມີແຕ່ອີ່ພໍ່ກໍເອົາລູກເພິ່ນມາລ້ຽງ ກໍບໍ່ໄດ້ຢູ່ກັບຫຼານ ພໍ່ເຖົ້າ ໂດຍ ແມ່ເຖົ້າ ເປັນຜູ້ເຖົ້າ ເພິ່ນໄປໃສ? ບ້ານຢູ່ ເພິ່ນກໍໄປຈັ່ງຊັ້ນແຫຼະ ແຕ່ໄດ້ຍິນແຕ່ຂ່າວລືກັນວ່ານ້ຳມັນເປັນລາຄາແທ້ໆບໍ່ ບໍ່ມີນ້ຳມັນຈະບໍ່ໄຫຼ. ແມ່ນ ມື້ຄືນນີ້ກົບເດືອນຍັງວ່າສີແດງໆຂຶ້ນ ມື້ຄືນ ກົບກິນເດືອນ. ກົບກິນເດືອນ ແມ່ນ ສີແດງ ວ້າວ ກໍລໍລຸ້ນເບິ່ງທາງພໍ່ຊ່າງ. ໂດຍ ອັນນີ້ແຫຼະ ຝາກຢາກເຫັນເຈົ້າມາຢູ່. ໂດຍ ຂໍລົມເຈົ້າ ຢ້ານເຈົ້າບໍ່ທັນລົງມາແຕ່ເຊໂປນບໍ່. ໂດຍ ກໍເບິ່ງກ່ອນ ບໍ່ ໄປຫຼິ້ນບຸນເອົາເອງ. ຄືພໍ່ນີ້ ຄັນເພິ່ນໃຫ້ອີ່ຫຼີກໍຈຳເປັນແຫຼະ. ໂດຍ ກໍເຫັນແຕ່ແຂ້ວກັບຕາ ກໍວ່າຈະເຄາະໃສ່ພຸ້ນແຫຼະ ຢາກໄດ້ ໂດຍ ຄອບຄົວ ຢາກໄດ້ເນາະ. ແມ່ນ ຢາກໄດ້. ພໍເປັນໄປໄດ້ ທາງບ້ານເພິ່ນກໍແນະນຳ ເພິ່ນຍັງຊິເອົາຜູ້ກ່ຽວຫັ້ນມາເວົ້າ ແລະເຮັດບົດບັນທຶກ. ໂດຍ ເບັດຊັບຈະໝົດແມ່ນບໍ່? ແມ່ນ ມັນບໍ່ມີຫົວສາກກໍບໍ່ມີເວລາ. ອັນນັ້ນນະ ສາກກໍມັນກໍບໍ່ ວ່າແລ້ວນະ ຈັ່ງເປັນຫຍັງຈັ່ງໂທບໍ່ໄດ້ ໂທບໍ່ໄດ້. ມື້ນີ້ກັນເຮົາຫາກະສາກຈັກໄດ້ເປີເຊັນ ຫາກະສຽງກໍບໍ່ໄດ້ຍິນນີ້ໄດ໋ ບ່າວໄລ ຈັກໃຫ້ເຮັດສຽງໂທລະສັບໃຫ້ ໃຜໂທກໍສະໝອນ. ຄືເຮົາຊິພາກແລ້ວ ເຈົ້າປິດຫຍັງວຽກ ແມ່ສຸກໂທໄປ ເຮົາບໍ່ໄດ້ຍິນເນາະ ບ່າວໄລ. ເຮັດຫຍັງກໍບໍ່ໄດ້ ເລີຍບໍ່ມີເວລາ ຢູທູບກໍຢາກເບິ່ງຊຸມເຈົ້າກໍບໍ່ໄດ້ ມີແຕ່ເບິ່ງໃນເຟສກັບອັນນັ້ນນະ ຕິກຕັອກໄດ້ຢູ່. ໃຫ້ລົງສຽງ ເອົາສຽງໃຫ້ພໍ່ລົງເບິ່ງ ໂທເຂົ້າເບິ່ງ. ມີແຕ່ແນວນັ້ນແຫຼະ ຢາກ ໂດຍ ສະເໜີນຳເພິ່ນ. ດຽວມີ ມື້ນີ້ເຮົາຊິໄປທັນຢູ່ບໍ່ມື້ນີ້ເນາະ? ທັນຢູ່ແຕ່ວ່າ ຄັນນັ້ນຊິໄປຢ້ຽມເບິ່ງ. ນີ້ຈະເປີດອັນນີ້ວຽກອີກ ແຕ່ ລາວນະບໍ່ມີໝ່ອງຢູ່ໝ່ອງພັກໝ່ອງເຊົາເນາະ. ຄັນຊິເວົ້າບ່ອນດິນດອນຕອນຫຍ້າຫັ້ນແຫຼະ ແຕ່ເຮືອນນັ້ນໄທບ້ານປູກໃຫ້ ກໍໃຫຍ່ຢູ່ ເຮືອນເພິ່ນກໍແບບ ມັນກໍບໍ່ຖາວອນ ຫຼາຍປີແລ້ວ. ໂດຍ ຢູ່ໃນດິນໂຮງເຮຍນເນາະ ພີ່ນ້ອງ. ພໍດີມື້ກີ້ນີ້ໂທລະສັບມັນຕັດ ມັນເຕັມ. ເທພື້ນແລ້ວຮຽບຮ້ອຍແລ້ວບໍ່ພາສາ? ແລ້ວເບິດເລີຍເດ້ ຕິດໂຄວິດ ຕິດຮຽບຮ້ອຍແລ້ວບໍ່? ຕິດຢູ່ໃນແລ້ວ ມື້ອື່ນກໍຊິບົກ. ສະບາຍດີເດີພໍ່ເດີ. ສະບາຍດີ. ໂດຍ ບໍ່ໄດ້ໄປຕັດອ້ອຍບໍ່? ບໍ່ ບໍ່ໄດ້ໄປແລ້ວເນາະ. ໂດຍ ໂດຍ. ຫາເພິ່ນນີ້ລະຊ່ອຍ ເພາະໃຫ້ມັນແລ້ວໄວ. ຄືວ່າຂ່າວກໍດີມາຕະຫຼອດຫັ້ນນະ. ໂດຍ. ຢູ່ຫັ້ນຢູ່ນີ້ ແລ້ວກໍເມືອເຮັດເຮືອນໂຕເອງແດ່. ພໍດີລະບຸນທະວີມາ ຄັນວ່າເພິ່ນຢູ່ນຳໄດ້ດີທີ່ສຸດແລ້ວ. ບຸນພໍ່ຊ່າງກໍແຮງແລ້ວ. ໂດຍ. ຊິມາກໍ່ຫ້ອງນ້ຳອີກໄດ໋ຂ້ອຍນີ້ກໍດີ. ໂອ້ ເຮັດຫ້ອງນ້ຳກ່ອນບໍ່ເຈົ້າກະ? ແມ່ນ ມີຫ້ອງນ້ຳພ້ອມ ເຮັດໂຄງຫຼັງຄາພ້ອມ. ໂອ້ ເຄື່ອງກໍຊື້ມາເບິດແລ້ວ. ອັນເງິນຜູ້ໃຫຍ່ຊ່ອຍບໍ່ ຫຼືແນວໃດ? ແມ່ນ ເງິນຜູ້ໃຫຍ່ເພິ່ນຊ່ອຍ. ອໍ ຊ່ອຍມາແບບບໍ່ຮູ້ຕົວເລີຍ. ກໍແຕ່ເກົ່າວ່າຈະໃຫ້ອັນ ຄືເພິ່ນກໍໄດ້ໃຫ້ຊ່ອຍບຸນທະວີ ໃຫ້ບຸນທະວີຫັ້ນ 100,000. ໂດຍ. ແລ້ວກໍສາຍຟ້າ 100,000. ອໍ ທີ່ເຈົ້າຝາກເມືອຫັ້ນບໍ່? ແມ່ນໆ. ແລ້ວກໍໃຫ້ລ້ຽງພວກ FC ນີ້ແລ້ວວ່າ. ໂດຍ. ພໍໄດ້ຊື້ອາຫານການກິນ ທາງລົມມາບາລີແຫຼະ ເພິ່ນເວົ້າວ່າແນວນີ້ເດ້. ໂດຍ. ເພິ່ນວ່າພຸ້ນແຫຼະ ມື້ຂຶ້ນເຮືອນຂຶ້ນຫຍັງພຸ້ນແຫຼະ ເພິ່ນວ່າ. ກໍແລ້ວແຕ່ເພິ່ນ. ໂດຍ. ຂ້ອຍກໍດີໃຈຢູ່ ເພິ່ນກໍຍັງໄດ້ຊ່ວຍໄດ້ສ່ຳນັ້ນຫັ້ນນະ. ອໍ ເພິ່ນຝາກມາທາງເຈົ້າເອງເລີຍບໍ່? ແມ່ນ. ອໍ ຝາກນຳຂ້ອຍເອງເລີຍ ເພາະວ່າ ໂດຍ ໂທຫາທາງບ່າວລີ ເພິ່ນກະບໍ່ມີເວລາຮັບແດ່. ອໍ ເພິ່ນ ໂດຍ ໂດຍ ເພິ່ນກະຢ້ານ ໂດຍ ບໍ່ໄດ້ ເຫັນລະຢ້ານສ້າງບໍ່ໄດ້. ໂດຍ ເຫັນເຮັດວຽກເຮັດງານເບິດມື້ເບິດວັນ ກໍເລີຍວ່າ ເອົ້າ ດີແບ່ງ. ເອົາ ດີໄດ້ຊະເນາະ. ແມ່ນ. ດີໃຈນຳທາງບ່າວໄລກັບພີ່ນ້ອງເອີຍ. ສຸຂະພາບເພິ່ນກໍບໍ່ຢາກອັນນັ້ນປານໃດ. ເພິ່ນອອກກິນອັນແບບອັນນັ້ນ ເພິ່ນກໍເປັນງານກໍ່ສ້າງເດ້. ແຕ່ວ່າເພິ່ນມີເງິນທີ່ວ່າ ເຮົາກໍບໍ່ຮູ້ຈັກ ທີ່ວ່າມີເງິນ ເງິນ ພໍໄດ້ຊ່ວຍ ເງິນຄົນເຖົ້າ. ແມ່ນ ເງິນຄົນເຖົ້າກໍແມ່ນ ເປັນເງິນເຖົ້າ ເງິນທີ່ແລະຍັງພິການ ມັນຍັງບໍ່ຮູ້. ຂ້ອຍກໍດີ ເວົ້າໄປກໍຢ້ານມັນຜິດເພິ່ນ. ໂດຍ. ເພິ່ນວ່າບໍ່ໄດ້ເຮັດງານ ແຕ່ວ່າເພິ່ນກໍເປັນຄົນມັກສ້າງມັກສາຫັ້ນນະ. ໂດຍ. ຊິເຄີຍເບິ່ງໃນຄລິບບຸນທະວີ ຄລິບສາຍຟ້າຢູ່. ໂດຍ. ນີ້ກໍໂທນຳຢູ່ວ່າຢາກໃຫ້ເມືອຍັງເຮັດຮົ້ວເຮັດງົວຍັງເຂົ້າຢູ່ໄດ໋. ໂດຍ. ຢູ່ເຮືອນເພິ່ນຫັ້ນ. ແມ່ນໆໆ ຜິດກັບເຮົາແຫຼະມື້ນັ້ນກະ. ນີ້ ແຕ່ເວົ້າວ່າ ໂອ້ ແຕ່ FC ກະ ໂອ້ ລຳບາກໄດ໋ ຂ້ອຍໄປຢູ່ພໍ່ຊ່າງນີ້ ໂອດ ແຕ່ວ່າ ເວົ້າໄດ້ພໍ່ຊ່າງ ໂອດ ມັນຊິໄປມີພາລະຢູ່ຫັ້ນກະຍາກ ຄືລ້ຽງງົວລ້ຽງຄວາຍ ມັນບໍ່ແມ່ນວຽກເຮົາ ວຽກເຮົາມີແຕ່ງານກໍ່ສ້າງ ເວົ້າແນວນັ້ນ. ເພິ່ນກໍຮູ້ຈັກຢູ່. ບໍ່ແລ້ວກໍຍັງໄຄແດ່. ໂດຍ. ໂບກຂ້າງໃນແລ້ວ ຕິດບານເພິ່ນ. ມື້ອື່ນໂບກຂ້າງໃນ. ແມ່ນ ທັງໃນທັງນອກ. ທັງໃນທັງນອກ ແລ້ວບໍ່ມື້ອື່ນ? ຈັງຫວະນັ້ນແຫຼະ ລູກກໍມາແຫຼະ. ໃຫ້ເພິ່ນຂຶ້ນຊ່ອຍ. ຄືໄອ້ໃນໂຕເຮືອນນີ້ ຖືວ່າຍັງບໍ່ມີງົບມາເນາະ. ແມ່ນ ມີແຕ່ບ່າວລີຖາມຄ່າວໆຢູ່. ຖາມພໍ່ຢູ່ວ່າໄລ່ໄມ້ໄລ່ຕອກໃຫ້ເພິ່ນຢູ່. ລະຄົມລາຄາຖາມແລ້ວ. ໂດຍ. ລາຄາຊ່າງນະຖາມແລ້ວ. ເຈົ້າເອົາເທົ່າໃດນີ້? ກະ ເອົາເບິ່ງແລ້ວກະແພງຄືບໍ່ແພງ ເພາະວ່າມັນຢາກລຳບາກ ບໍ່ມີໄຟຫັ້ນແຫຼະ. ກະໄມ້ກະບໍ່ໄດ້ກົບໄດ້ຫຍັງ. ໄມ້ນະບໍ່ໄດ້ກົບບໍ່? ບໍ່ດີເພິ່ນບໍ່? ຕົວຈິງກ່ອນ ຄັນກົບກໍແກ່ເຂົ້າຢູ່ບ້ານພຸ້ນແຫຼະ. ມັນ ມີແຕ່ເຮົາ ອັນນັ້ນນະ ເອົານຳເພິ່ນນະ 15,000. 15,000 ບໍ່? ສະເພາະແຕ່ມຸງບໍ່? ແມ່ນ ມຸງທັງອັດກະຈະ ຄວນທຽນຫັ້ນນະ. ເກົ່າເຮົາແຫຼະ. ຄວນທຽນ ເພາະວ່າລຳບາກນຳໄຟເດ້ ໄຟບໍ່ມີ. ມັນຕ້ອງໄດ້ແກ່ເຂົ້າໄປກົບຢູ່ໃນເນາະ. ແມ່ນ ໂຕກົບຫັ້ນໄຄຢູ່ ໂຕຕັດແຜ່ນນີ້ແຫຼະ. ແຜ່ນໂຊລາຫັ້ນແຫຼະ. ໂດຍ. ແມ່ນຊິເອົາຕັດ ຕັດໃສ່. ແລ້ວລະບໍ່? ຍັງໜ້ອຍໆ. ແມ່ນ ຕັ້ງລະຫັດ ໃສ່ລະຫັດ ຕັ້ງລະຫັດ. ບໍ່ຮູ້ລະຫັດເກົ່າ. ລະຫັດເກົ່າ ລະຫັດມັນ ອັນ ລະຫັດ YouTube ເດ້. ລະຫັດ YouTube ລະຫັດເກົ່າ. ຄືມັນບອກຢູ່ລະຫັດ ເພາະວ່າໄດ້ກໍເບິ່ງໄປ ສູນມັນພຸ້ນລະ. ຮ້ານໃຜຕັ້ງ ເຈົ້າຮ້ານເຈົ້າເຂົາຕັ້ງ. ຈັງຫວະນີ້ເລີຍ ເບິ່ງ ເຂົ້າ YouTube ບໍ່ໄດ້. ຢາກເບິ່ງຂອງເຈົ້າກໍບໍ່ໄດ້ເບິ່ງ ມີແຕ່ເບິ່ງໃນ TikTok ກັບອັນນັ້ນນະ ລົງທາງຟີເຈີເຟສຫັ້ນລະ. ລົງຟີເຈີໄດ້. ບໍ່ເຫັນແລ້ວ ເຮົາບໍ່ໄດ້ລົງໃນເຟສ. ເຫັນບ່າວລີ ບ່າວຍາວ. ບ່າວຍາວບໍ່ດີ ເຫັນຢູ່ແລ້ວ. ເຫັນຢູ່ ເຫັນຖັງນ້ຳນ້ອງນ້ອຍມື້ວານມື້ຊືນ ໂດຍ ກໍເຫັນຢູ່ບ່າວຍາວລົງ. ຂ້ອຍກໍເບິ່ງ ເຂົາບໍ່ໄດ້ແວ່ຊຸມເຈົ້າ ຂ້ອຍກໍໄປ ໂດຍ ພ້າວມາ ຍາມມັນແດດ ແຕ່ຫັ້ນຍັງແດດ. ມາກໍ ໂອ້ຍ ບໍ່ໄດ້ສຳບາຍດີຊຸມເຈົ້າແຫຼະ ໄປເບິ່ງ ໂດຍ ກໍເຫັນຊຸມເຈົ້າ ຄືເວົ້າແຫຼະ ກໍຫຼາຍໆຢູ່. ໂດຍ ບໍ່ເປັນຫຍັງເນາະ. ມີຂ່າວດີແນວນັ້ນກໍ ໂອ້ຍ ບຸນເພິ່ນນະ ບຸນ ໂດຍ ຄືວ່າຫັ້ນແຫຼະ. ມຸງແຕ່ມື້ໃດນີ້ຊະ? ມື້ວານນີ້ບໍ່? ມຸງມື້ນີ້ແຫຼະ. ມຸງມື້ນີ້ບໍ່? ແມ່ນ. ໄປວານນີ້ຫັ້ນບໍ່ໄດ້ຢູ່ ພໍໄດ້ແຕ່ເທພື້ນນີ້ໄວ້ ແລ້ວໄປແອ້ມຜັກກະຈາດພໍ່ຕູ້ ບ້ານນາຄຳໃຕ້ ໂດຍ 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 ກັບພໍ່ນ້ອງອູນ້ອງອີນີ້ແຫຼະ. ໄປແລ້ວ ໄປນຳກັນ. ຊ່ຳນີ້ແລ້ວກໍມາແມ່ນ ມ້າງຜັກກະຈາດ ແລ້ວກໍໄປແອ້ມ ຄັນເຮົາແອ້ມຜູ້ດຽວຫັ້ນຢ້ານມັນບໍ່ແລ້ວ ຢ້ານຝົນຕົກຟ້າລົງຫັ້ນນະ ບໍ່ໄຫຼ ເລີຍວ່າ ມື້ນີ້ພາລູກຊາຍເມືອ ຫຼືຊິນອນຢູ່ພີ້ນີ້? ວ່າຄັນວ່າເພິ່ນມາແລ້ວກໍຈະພາເມືອພຸ້ນແຫຼະ. ມື້ອື່ນເຊົ້າມາໃໝ່. ແມ່ນ. ຊິໄປກວດເບິ່ງວຽກຢູ່ຫັ້ນ ເຮົາກໍມີວຽກນຳແດ່ຫັ້ນນະ. ໂດຍ. ຄັນວ່າເຮົາບໍ່ບືນບໍ່ສະຫຼະໃສ່ ເຮົາບໍ່ຍາດແຍ່ງກໍບໍ່ໄດ້ເດ້. ໂດຍ ໂດຍ. ຕ້ອງແບ່ງນຳ. ໄດ້ຊ່ຳນີ້ກໍດີໃຈແລ້ວ ມັນຊິແລ້ວແລ້ວເດ້. 30 ເປີເຊັນນີ້ ສຸດຍອດ ແລ້ວ ກໍຕິດບານແລ້ວກໍ ໄວຢູ່ເນາະ. ແມ່ນ ຄັນປູນພໍແລ້ວກໍເທກັນເປື້ອນໃຫ້ເພິ່ນ. ໂດຍ. ກໍແລ້ວ. ປູນເບິດແລ້ວບໍ່ປູນ? ຈັກຍັງຈັກສອບ ສາມບໍ່ຫຼືສີ່ສອບ. ອະໄລກໍພໍດີ. ຂ້າງນີ້ກໍເທແລ້ວລະແມ່ນຕິ. ເຮັດກັນເປື້ອນມັນແຫຼະເນາະ ແຕ່ວ່າເພິ່ນຄືຊິໜ້າຈະໃຫ້ເຮັດກັນເປື້ອນ ເຮັດໄປກ່ອນ. ໂດຍ. ແຕ່ວ່າເຮົາກໍເບິ່ງວຽກ ຄືເພິ່ນວ່າມີໂບກແລ້ວ ເຮົາກໍເຮັດກັນເປື້ອນໃຫ້ເລີຍຊະ. ໂດຍ. ມັນໄດ້ຕາມໃຈເພິ່ນໃຈເຮົານີ້ແຫຼະ. ໂດຍ. ຢາກໃຫ້ເພິ່ນນັ້ນແຫຼະ ຂໍຄວາມຊ່ວຍເຫຼືອ ຄືຂ້ອຍເວົ້ານັ້ນແຫຼະ. ແຕ່ຈັ່ງໃດກໍນາຍບ້ານເພິ່ນຄືຊິບໍ່ອັນນັ້ນດອກ. ຄືຊິບໍ່ ຄັນການເວົ້າມາລົມລາຍລະອຽດ ຄືຊິບໍ່ໃຫ້ໃຜ ຄືລູກຄືພໍ່ຊ່າງ ເຈົ້ານີ້ຄືຢາກໄດ້ແຮງເນາະເຈົ້າເນາະ. ແມ່ນ ຢາກໄດ້ແຮງກໍແມ່ນ ຄືເມຍນີ້ ຄັນເວົ້າເລື່ອງລູກ ບໍ່ຢາກຮອດເຂົ້າພຸ້ນລະ. ຢາກໄດ້ໃຫ້ເພິ່ນ ພໍໄດ້ ພໍໄດ້ຢູ່ນຳເນາະ. ຢູ່ນຳ. ພໍໄປເທື່ອນີ້ກໍພໍໄດ້ເພິ່ນປາກເພິ່ນເວົ້າ ຢູ່ເຮືອນຢູ່ຊານກໍມີລູກມີເຕົ້າ. ຄັນວ່າເຮົາລ້ຽງກໍ 2-3 ປີ ເຮົາກໍໄດ້ອັນນັ້ນແຫຼະເດ້ ມັນກໍໃຫຍ່ແລ້ວ. ຄົນຄູ່ມື້ນີ້ກໍຊິໄວແດ່. ແມ່ນ. ໃສ່ລູກພໍ່ເຖົ້າປືນແກັບຫັ້ນນະ ໄດ້ອອກມາ ເພິ່ນກໍຍັງ ໂອ້ ໃຫຍ່ເຕີບແຫຼະ ພໍໄດ້ເຫັນຢູ່. ໂດຍ. ໃຫຍ່ໄວຢູ່. ໄດ້ອາໄສເພິ່ນກໍໄດ້ສືບໜໍ່ສືບແນວຫັ້ນແຫຼະ. ໂດຍ. ເອົ້າ ກໍມີແຕ່ຕາມນັ້ນແຫຼະຊະ ຄັນມັນບໍ່ຄ່ຳບໍ່ມືດ ດຽວເຮົາຊິເຂົ້າໄປເບິ່ງ ເຂົ້າໄປກະ ຄັນເຈົ້າຊິເມືອເລີຍກະ ໃຫ້ເຈົ້າແຫຼະພາເຂົ້າໄປເບິ່ງ. ແມ່ນ. ເຮົາຍັງບໍ່ຮູ້ເດ້. ແມ່ນ ຂີ່ລົດໄປນີ້ກໍໄດ້. ໂດຍ ໂດຍ. ລົດໄປ. ເອົາ ໂອເຄຊະເນາະ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບກ່ອນ ມາສົ່ງນ້ອງບຸນທະວີເພິ່ນ ພີ່ນ້ອງ ເພິ່ນຢາກມາເນາະ ຖາມບ່າວໄລ ບ່າວໄລຊິໄປຫາພໍ່ຊ່າງບໍ່ ບ່າວໄລຊິໄປຫາພໍ່ຊ່າງບໍ່ວະ ເອົ້າ ວ່າຢາກໄປບໍ່ວະ ຢາກໄປເພິ່ນວ່າ ເອົ້າ ໄປກໍເລີຍພາເພິ່ນມາສົ່ງ ພີ່ນ້ອງເອີຍ ງາມເນາະ ພີ່ນ້ອງເອີຍ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ ສຳລັບຄລິບນີ້ລ່ຳລາເດີ ພີ່ນ້ອງເດີ ສະບາຍດີ.